ສະບາຍດີ ສະບາຍດີທຸກຄົນ. ມື້ນີ້ຊິມາເຮັດເມນູຍຳຫູໝູໃສ່ໝາກເຂືອຄືນ ກະໃສ່ໝາກປີ. ອັນນີ້ເຄື່ອງເຮົາຊິຍຳນີ້ກະແລ້ວແຕ່ເນາະ ສູດໃຜສູດລາວ. ອັນນີ້ຂ້ອຍໃສ່ກະທຽມ ໝາກເຜັດເນາະ ແຕ່ວ່າຂ້ອຍໃສ່ໜ້ອຍດຽວ ຂ້ອຍບໍ່ມັກເຜັດ. ຫູໝູເຮົາກໍຊອຍໄວ້ແລ້ວເນາະ. ອັນນີ້ກໍມະເຂືອຄືນທີ່ຊອຍແລ້ວກໍລ້າງນ້ຳໄວ້ ລ້າງນ້ຳໄວ້ໃຫ້ສະອາດ ໃຫ້ມັນສະເດັດນ້ຳໄວ້ເນາະ. ແລ້ວເຮົາກໍຊິມາໃສ່ນຳຫູໝູທີ່ເຮົາຊອຍໄວ້. ອັນນີ້ກະປີ ໝາກປີທີ່ເຮົາຊອຍໄວ້. ໝາກປີນີ້ກໍແລ້ວແຕ່ເດີ ມີໝາກປີອັນໃດກໍໃສ່ອັນນັ້ນ. ເຮົາກໍຊິໃສ່ລົງໄປປະສົມກັນເນາະ ປະສົມກັນ ແລ້ວກະຄົນໄປ ຄົນໃຫ້ມັນເຂົ້າກັນ. ຫູໝູນີ້ກະແລ້ວແຕ່ເນາະ ໃຜຊິເອົາໂຕສຳເລັດຮູບກໍໄດ້ ຫຼືວ່າເຮົາຊິໄປເອົາມາຕົ້ມເອົາກໍໄດ້ເນາະ. ຫຼັງຈາກທີ່ເຮົາຄົນເຂົ້າກັນແລ້ວ ເຮົາກໍຊິໃສ່ເຄື່ອງລົງໄປ ເຄື່ອງທີ່ເຮົາຕຳໄວ້ເນາະ ກໍຊິມີກະທຽມ ໝາກເຜັດ ຕຳໂຄກໃສ່ກັນ ແລ້ວກໍຊິປຸງເຄື່ອງ ເຄື່ອງໃສ່ ເຄື່ອງທີ່ເຮົາຕຳຫັ້ນແຫຼະ ຫຼືວ່າທຸກຢ່າງນະ ເຮົາເອົາໄປຈີ່ກໍໄດ້ເດີ ຈີ່ກໍໄດ້ ເປັນກະທຽມກັບໝາກເຜັດນັ້ນເນາະ ເອົາໄປຈີ່ກໍໄດ້ ແລ້ວກະງາຫັ້ນກະຂົ້ວ ຂົ້ວແລ້ວກະຕຳເນາະ. ອັນນີ້ຂ້ອຍໃສ່ໝາກນາວ ຂ້ອຍກໍເລີຍບໍ່ໄດ້ຈີ່ ຂ້ອຍເຮັດຍຳສົ້ມຫັ້ນນະທຸກຄົນ. ກະບີບໝາກນາວໃສ່ປະມານສາມກີບເນາະ ໃສ່ໝາກນາວລົງໄປ ບີບໃສ່ແລ້ວກະຄົນ ແລ້ວກະຊີມເບິ່ງ ກະປຸງລົດ. ຜູ້ໃດມັກປາແດກກະໃສ່ປາແດກເນາະ ໃສ່ປາແດກໄດ້ ໃສ່ ຄືຕົວເອງມັກກິນລົດຊາດໃດກະປຸງເອົາແບບນັ້ນແຫຼະ. ແລ້ວກະໃສ່ແປ້ງນົວໜ້ອຍໜຶ່ງເນາະ ເກືອ ແລ້ວກະນ້ຳປາໃສ່ ເພາະວ່າຂ້ອຍບໍ່ກິນປາແດກເນາະ. ຂ້ອຍກໍຢາກກິນໄດ໋ປາແດກນະ ທີ່ຈິງຂ້ອຍມັກດົມກິ່ນ ຂ້ອຍກະມັກແລ້ວຫັ້ນນະ ກິ່ນມັນກະຫອມຫັ້ນນະ ປາແດກເນາະ. ແຕ່ວ່າຂ້ອຍກິນບໍ່ໄດ້ ຂ້ອຍແພ້ປາແດກ ບໍ່ຮູ້ວ່າມັນເປັນຫຍັງ ກິນລົງໄປແລ້ວກະຄັນໂຕທຸກຄົນເອີຍ. ເຮົາກໍໃສ່ນ້ຳປາເອົາເນາະ ເນື່ອງຈາກທີ່ວ່າເຮົາກິນປາແດກບໍ່ໄດ້ ກໍໃສ່ປະມານນີ້ແຫຼະ ກໍຄົນກ່ອນ ກໍຊີມເບິ່ງກ່ອນ ຄັນຈາງ ຄັນເຄັມອັນໃດເຮົາຄ່ອຍຕື່ມເອົາອີກເນາະ. ຫຼັງຈາກນັ້ນເຮົາກໍຄົນລົງໄປ ຄົນລົງໄປ ໃສ່ນ້ຳຕານນິດໜຶ່ງເນາະ ບໍ່ໃສ່ຫຼາຍ ກໍແລ້ວແຕ່ເນາະ ໃຜມັກໃສ່ເປັນສົ້ມຫວານກໍໃສ່ຕາມໃຈໄດ້ເລີຍເນາະ ເພາະວ່າຂ້ອຍໃສ່ພໍຕັດລົດຊາດເນາະ ພໍຕັດລົດຊາດໜ້ອຍໜຶ່ງກໍພໍ ເພາະວ່າຂ້ອຍບໍ່ໃສ່ຫຼາຍ. ເພາະວ່າຊ່ວງນີ້ນີ້ ລົດນ້ຳຕານ ລົດແປ້ງ ລົດນ້ຳຕານ ໃສ່ງາລົງໄປເນາະ. ງານີ້ຊິເອົາໄປຕຳກໍແລ້ວແຕ່ເດີ ຫຼືວ່າໃຜມີຖົ່ວດິນກໍໃສ່ຖົ່ວດິນໄດ້ ເພາະວ່າຂ້ອຍບໍ່ມີຖົ່ວດິນ ຂ້ອຍກໍເລີຍໃສ່ງາ. ງານີ້ຂ້ອຍບໍ່ໄດ້ຕຳ ແຕ່ວ່າຜູ້ໃດຕຳກໍໃສ່ ຕຳໄດ້ເນາະ. ອັນນີ້ກໍໃສ່ຫອມປ້ອມ ຫອມບົ່ວລົງໄປ ແລ້ວເຮົາກໍຄົນໃຫ້ມັນເຂົ້າກັນເນາະ. ກະສູດກໍບໍ່ໄດ້ຕາຍໂຕເດີທຸກຄົນ ຢາກໃສ່ຫຍັງກໍໃສ່ເນາະ ມີຜັກນອກກໍໃສ່ຜັກນອກໄປ ໃສ່ແລ້ວກໍປຸງທີ່ລົດຊາດທີ່ເຮົາມັກຫັ້ນແຫຼະ. ອັນນີ້ຂ້ອຍລືມຊື້ຜັກນອກເນາະ ຂ້ອຍກໍເລີຍບໍ່ໄດ້ໃສ່ ກໍໃສ່ແຕ່ປີ ໃສ່ແຕ່ອັນນີ້ແຫຼະ. ໃຜມີຜັກນອກ ເອົາຜັກນອກໃສ່ແຮ່ງແຊບທຸກຄົນ. ຂໍອະນຸຍາດຊີມ ເອົາມືຈັບ ຊີມກ່ອນເດີທຸກຄົນ ລົດຊາດເປັນຈັ່ງໃດ? ລົດຊາດແຊບທຸກຄົນ ລອງໄປເຮັດກິນເບິ່ງເດີ. ຄັນໃຜມັກເຄື່ອງຫອມທີ່ວ່າເອົາໄປຈີ່ກໍໄດ້ເດີ ເອົາໄປຈີ່ ງານີ້ກໍຂົ້ວແລ້ວກໍຕຳ ຫຼືວ່າໃສ່ຖົ່ວດິນກໍໄດ້ ໃສ່ຜັກນອກກໍໄດ້ ແຕ່ວ່າຂ້ອຍຫັ້ນບໍ່ໄດ້ໃສ່ ຂ້ອຍລືມຊື້ທຸກຄົນ. ເຮົາກໍມາຄົນແລ້ວ ແລ້ວເຮົາກໍມາຈັດຈານໄດ້ເລີຍ. ເປັນຕາແຊບເດ້ທຸກຄົນ ດົນໆກໍຊິເຮັດກິນເທື່ອໜຶ່ງ. ຊີມອີກເທື່ອໜຶ່ງ ເພາະວ່າຕື່ມອີ່ຫຍັງຫຼາຍໆຢ່າງຕື່ມອີກເນາະ. ປຸງລົດຊາດໄປ ເອົາຈານມາຕັກໃສ່ ກືນນ້ຳລາຍກອກໆ ແຊບທຸກຄົນ. ຄັນເຮົາຕຳມັນກໍຊິຫອມຕື່ມເດີທຸກຄົນເດີ ງານະ ແຕ່ ວ່າຂ້ອຍຫັ້ນບໍ່ໄດ້ຕຳເນາະ ຂ້ອຍຂົ້ວຫອມໆ ແລ້ວຂ້ອຍກໍໃສ່ເລີຍ. ຕຳໃສ່ກະແຊບ ຕຳໂລດເດ້ ແຊບໆ ໃຫ້ລູກຊີມເບິ່ງກໍວ່າ ເອີ ແຊບລະອີ່ແມ່ ແຊບ. ໄອ້ ເຮົາກໍຕັກໃສ່ຈານຊະ ນີ້ ຕັກໃສ່ຈານ ຕັກໃສ່ຈານ ໜ້າກິນ. ຍຳຫູໝູໃສ່ມະເຂືອຄື ໃສ່ປີຂອງເຮົາ. ມາໆ ທຸກຄົນ ກິນນຳກັນເດີ ມາກິນນຳກັນ ແຊບໆ ໄດ໋ທຸກຄົນເອີຍ. ໄປ ກິນນຳກັນ ບາຍບາຍ ເຈີກັນຄລິບໜ້າເດີ.